ພໍ່ແມ່ພີ່ນ້ອງ ເຈີອະໄລທີ່ບ້ານນ້ອງສາຍຟ້າ. ໂອ້ ເກືອບແມ່ນເຈີດີແລ້ວ. ໂອ້ ໂຍ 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 ໂອ້ ໂອ້ ໂນ ເອົາ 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 ແມ່ ເອົາ ລືມ ເພາະທຳອິດມີແມ່ນໂຕນີ້ມີຈາກອັນກັດແຂ້ງ ແມ່ນບໍ່? ມັນໂຕອ້າຍເວົ້ານີ້ໃຊ່ປະ? ປັບຢູ່ແຂ້ງແລ້ວກໍປັດອອກບາດນີ້. ເຫັນໄໝນະ? ແມ່ນບໍ່? ຕະຂາບພີ່ນ້ອງ ຕະຂາບ ຕະຂາບ ໄຕ່ຂຶ້ນກັບໂຕຂາເນາະ ເຈົ້າເຫັນຢູ່ບໍ່ກີ້ນີ້ໄງ? ຈັ່ງວ່າເດ້ ຂ້ອຍປັດອອກແຫຼະ ຂ້ອຍວ່າມົດໄດ້ອີກໜຶ່ງອັນ. ຕາຍຄັກນະນີ້ເອີຍ. ເຈົ້າເຈັບເຂົ້າ ເຈັບເຂົ້າຕິ? ບໍ່ ກໍບໍ່ໄດ້ເຈັບ. ລະວັງເດີ ເຮົານອນທາງນອກນີ້ ມັນແລ່ນເຂົ້າເດ້. ເຮັດຈັ່ງໃດລະບາດນີ້? ມ້ຽນບໍ່? ມ້ຽນບໍ່ນີ້? ມ້ຽນແລ້ວ. ພຸ້ນ ລີບເຂົ້າຫ້ອງລະ. ມັນກັດເລີຍເຈັບເດ້ນີ້ເນາະ. ຫົວໜ້າ ຫົວໜ້າກໍບໍ່ຫົວໜ້ານຳບັດນີ້. ມາເບິ່ງລູກນ້ອງນີ້ ຂາມັນແລ້ວ. ລູກນ້ອງເຈັບແລ້ວເດີ. ຈັ່ງໃດມັນ ນັ້ນ ໂຍນໃສ່ເຕົາໄຟນະ. ຂໍອະນຸຍາດຂ້າເດີພໍ່ແມ່ພີ່ນ້ອງ ຈັ່ງໃດມັນຕອດນ້ອງສາຍຟ້າ ຊິເປັນເລື່ອງ. ໂອ້ ໄປຢູ່ ມັນຈັບຂາບ່າວບາງ ພໍ່ແມ່ພີ່ນ້ອງ. ໄຕ່ຂຶ້ນກະໂຕອັນນີ້ເລີຍ. ໂອ້ ໄຕ່ມາໃນນີ້ແຫຼະ. ເອົ້າ ບ່າວບາງວ່າແມ່ນຫຍັງ ຂຶ້ນຂາໂຕຍເລີຍ. ອຸ້ຍ ຖ້າມັນຫ້ຳເຮົານີ້ ໃຫ້ແມວ ໃຫ້ແມວດົມນີ້ດູຫັ້ນ. ບ່າວບາງຂໍອະນຸຍາດເລີຍ ຖ້າມັນຫ້ຳເຮົາຂານີ້. ໂອ້ ຄັນມັນຕອດ ໂຍ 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 ໂຍ. ດົມກິນໄວ້ ເທື່ອໜ້າເຫັນມັນກິນຫ້ອງສາຍຟ້າ ເດີ ຢ່າໃຫ້ມັນມາໃກ້. ໂຍ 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 ຢາກຫຼິ້ນອີກ. ເຮັດ ແມ່ນບໍ່ນໍລູກພີ່? ໂອ້ຍ ເຮັດການໄມ່ຄາດຄິດເລີຍພີ່ນ້ອງ. ໂອ້ຍ ເຢັນຈ່ອຍໆເລີຍ. ໃຄແຕ່ວ່າປັດບໍ່ທັນເລີຍພີ່ນ້ອງເອີຍ. ໂອ້ ອັນນັ້ນນີ້ເຈັບໜັກເລີຍແຫຼະນີ້ຮະ. ນ້ອຍໆນີ້ພໍດີມ່ວນເດ້ເນາະ. ໂອ້ ພໍດີນອນບໍ່ຫຼັບເລີຍ. ມີຈັກຮ້ອງ ມີຈັກໄຫ້ ນີ້ຮະ. ບໍ່ຄຸ້ມແລ້ວແບບນີ້. ໂອ້ຍ ບຸນຫຼາຍສາຍຍາວເລີຍພີ່ນ້ອງ. ເກືອບເປັນຕະຂາບຕອດຂາ. ອາກາດມັນອັນນີ້ຕິເນາະ. ອາກາດມັນເຢັນນະ. ມັນຫາມອງອຸ່ນໆແລ້ວນີ້. ຂໍອະນຸຍາດເດີ ລົງ ລົງຂີ້ເຕົາໄຟ. ສົ່ງເພິ່ນໄປສູ່ ສຸຄະຕິເນາະ. ຄັນຊັ້ນເພິ່ນກໍຊິຫ້ຳເອົາອີ່ຫຼີເດ້ພີ່ນ້ອງ. ເຮີ້ຍ ຢ້ານ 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 ຢ້ານເລີຍ. ດຽວ ດຽວ ບໍ່ໄຫວເດີ ດຽວນີ້ພາກັນມານັ່ງຢ່ອນແຂ້ງຢູ່ນີ້ນະ. ນັ່ງຢ່ອນແຂ້ງ ມັນມາແຕ່ໃສ ມັນເຫັນແສງໄຟນີ້ແຫຼະ ຄິດວ່າ. ນັ່ງຢູ່ແບບນີ້ເນາະ ກໍໄຕ້ໄຟ ໄຕ້ໄຟແບບໂທລະສັບນັ້ນແຫຼະ ມັນມາກໍປັດໄປນີ້ເລີຍ ໄຕ່ຂຶ້ນມານີ້ເລີຍ. ປາ ແລ້ວມັນຂຶ້ນມານີ້ເນາະ. ແລ້ວມັນ ເຮົານັ່ງແບບນີ້ນະ ແລ້ວມັນເຂົ້າກາງເກງແລ້ວເຮົາບໍ່ຮູ້ສຶກເລີຍ. ໝົດເລີຍທຸກຄົນ. ໜ້າກົວມາກ. ສະໜິດນະ ຈັກແມ່ນຫຍັງມາຕອດມາພົບອັນນີ້ ແລ້ວກໍປັດອອກ. ໂອ້ ແຕ່ຍຸງຫາກໍບໍ່ເຫັນ ນັ່ງກັບສາຍຟ້າ. ເອົ້າ ໄປພີ່ນ້ອງ ແບບນີ້ແຫຼະທຸກຄົນເອີຍ ເດີເນາະ. ພຸ້ນ ບັນຍາກາດກໍຕາມເຫັນຕາມເຄີຍແຫຼະ ຕອນຄ່ຳຕອນແລງກໍ ລົດກໍວຸ່ນວັ່ນວຸ່ນວັ່ນ. ໂຕ ກາງຄືນກໍສຽງດັງຂັບຖີບເດ້ພີ່ນ້ອງ ສຽງລົດ. ໄທແລນ ໄທແລນ ຄັກອີ່ຫຼີພີ່ນ້ອງ. ຍາມກາງຄືນກະເດັກນ້ອຍກະທຳມະດາພີ່ນ້ອງ ກະຕີປ້ອມນີ້ແຫຼະ ແບກປືນໄປໂບກບຶກ. ປ້າ ທີ່ນອນໃຜນໍ ນີ້ຄືຄັກແທ້. ທີ່ນອນຈະໄດ້ຫະ? ໂອ້ ລູກພີ່ຄັບ ຜົມນອນໃສຄັບ? ນອນນຳກັນ. ນອນນຳກັນບໍ່ຄັບ? ໂອ້ ເຈົ້າຖາມວ່າມັນຄື ກາງເມື່ອກີ້ນີ້ບໍ່ລະນີ້? ໂດຍ ໂອ້ຍ ພີ່ນ້ອງ ເພິ່ນກາງໃຫ້ຄັກແນ່. ດຽວຕອນເຊົ້າ ອັນ ບ່າວຊິກູ້ໃຫ້ເດີ. ເຈົ້າບໍ່ຕ້ອງກູ້ເລີຍ ດຽວຂ້ອຍກູ້ໃຫ້ເບິດ. ເຈົ້າປູໃຫ້ ຂ້ອຍກູ້ໃຫ້. ຄັກໆໆ ໄປພີ່ນ້ອງ. ກາງຄືນກະໃຫ້ເພິ່ນຫຼິ້ນຕາມປົກກະຕິທຳມະດາແຫຼະເດັກນ້ອຍ. ກາງຄືນກະພັກຜ່ອນຕາມອັດທະຍາໄສພີ່ນ້ອງເນາະ. ທາງເທິງນີ້ເພິ່ນບໍ່ນອນ ບໍ່ນອນແລ້ວບໍ່ທາງນີ້ນີ້ ບໍ່ຫຳ? ໂອ້ຍ ໃຜຊິນອນມຸ້ງງາມເນາະ. ຄັນບໍ່ນອນກໍຮູດສິບໄວ້ເດີ. ຈັ່ງໃດຍຸງເຂົ້າໄດ໋ນີ້. ເພິ່ນໄດ້ມຸ້ງງາມອີ່ຫຼີພີ່ນ້ອງ. ໂຕ ຄັກອີ່ຫຼີມຸ້ງແບບນີ້. ສະອອນ. ບ່າວນົງກະຂໍອະນຸຍາດບັດຄຳໃຫ້ພີ່ນ້ອງເອົາລົດມາຈອດທາງໃນເດີ. ມື້ເຊົ້າກະປັດກວາດອອກຄືເກົ່ານັ້ນແຫຼະ. ຄັນບໍ່ຈອດໄວ້ກະ ຫ້ວຍ ມື້ອື່ນເຊົ້າກະເຫັນແຕ່ຮອຍແລ້ວພີ່ນ້ອງ. ບັນຍາກາດທາງຫຼັງນີ້ກະ ວ້າເວງຢູ່ເດີ ປິດປະຕູໄວ້. ທາງພຸ້ນກໍເຫັນແຕ່ມືດໆແຫຼະພີ່ນ້ອງ. ໂອເຄ ພີ່ນ້ອງ ມາເບິ່ງບັນຍາກາດໝ່ອງນອນຂອງນ້ອງສາຍຟ້າກັບບ່າວນົງ ແລ້ວກະບ່າວບາງ ນອນຢູ່ນອກແຫຼະພີ່ນ້ອງ ເຢັນສະບາຍ ບໍ່ໄດ້ເປີດປະຕູໄວ້ດອກ. ນີ້ມາເບິ່ງຫ້ອງນ້ອງບຸນທະວີພີ່ນ້ອງ. ໂອ້ ພີ້ ມຸ້ງເພິ່ນສວຍງາມເລີຍມຸ້ງ. ໂອ້ ເປີດແບບນີ້ຍຸງຊິບໍ່ເຂົ້າບໍ່ລະ? ບໍ່ເຂົ້າບໍ່? ເຈົ້າຂອງເປີດໜ້າຕ່າງເບິດໄດ໋ນີ້ໄດ໋. ພຸ້ນ ເປີດໜ້າຕ່າງເບິດພີ່ນ້ອງ ເຫັນຮອດລົດຮອດລາງ. ເພິ່ນວ່າບໍ່ເຂົ້າ. ບ່າວນົງກໍຄິດວ່າມັນເຂົ້າແລ້ວ ເປີດແບບນີ້. ຍາມກາງຄືນມັນເຂົ້າຄົບ ບໍ່ຮູ້ເມື່ອໃດຍາມມັນຄົບ. ນອນແຊບນອນອີ່ມແດ່ແບບນີ້. ປາດໂທ້ ເປັນໂຄງຫຼັງຄາຄັກແນ່ເດ້ພີ່ນ້ອງ ໝ່ອງນີ້. ສຸດຍອດ ສຸດຍອດ ເພິ່ນສົ່ງມາເປັນກ່ອງເລີຍເດ້ພີ່ນ້ອງ. ໂອ້ ຄັກໆໆໆໆ. ຍາມກາງຄືນເຂົາກໍຫຼິ້ນກັນແບບນີ້ແຫຼະພີ່ນ້ອງ ກໍເດັກນ້ອຍທົ່ວໄປເຂົາກໍຫຼິ້ນກັນແບບນີ້ແຫຼະ. ບໍ່ວ່າຢູ່ບ້ານໃດດອກ ລູກຫຼານໃຜກໍຫຼິ້ນ. ກາງເວັນກໍໃຫ້ໄດ້ວຽກໄດ້ງານໄດ້ການໃຫ້ພີ່ນ້ອງ. ເບິ່ງຖະໜົນຫົນທາງພຸ້ນ ໂອ້ໂຕ ແສງຕາລົດ. ບ່າວນົງກໍມານອນສອງຄືນນີ້ ໄດ້ຍິນແຕ່ສຽງລົດສຽງລາງນະພີ່ນ້ອງ. ພຸ້ນ ສະປອດໄລ້ເບິ່ງ. ພຸ້ນ ສະປອດໄລ້ພີ່ນ້ອງ. ໂອ້ ເຂົາເຈົ້າຄືຊິອົດຫຼັບຄັບຕານອນແທ້ພີ່ນ້ອງ. ຄັກໆໆໆ ບັນຍາກາດຄ່ຳໆນີ້ ບໍ່ມີເຫງົາ ສຽງລົດມາຕະຫຼອດພີ່ນ້ອງ. ຖະໜົນຫົນທາງ ເຮືອນຕິດທາງວ່າຊັ້ນເຖາະ. ໂອ້ ທາງພີ້ກະນັ່ງຕັດວິດີໂອເນາະ. ຕັດວິດີໂອ ເມື່ອກີ້ກໍເກືອບຕະຂາບ ຍ່ອງຂາ. ມັນມາທາງນີ້ພີ່ນ້ອງ ຕະຂາບນະ ມັນບໍ່ໄດ້ ມັນເຫັນຫຼອດໄຟ ມັນກໍຄິດວ່າມາທາງນີ້ແຫຼະ. ດີແລ້ວໂຕນ້ອຍ ຄັນໂຕໃຫຍ່ນີ້ ໂອ້ ປັດປຶບ ຕອດປັບໂລດໄດ໋ພີ່ນ້ອງ. ດີເລີຍເນາະ. ປາດ ແມ່ນ ຕະຂາບນີ້ ບ່າວນົງເປັນສັດທີ່ບໍ່ມັກ ເຫັນຂາມັນລະອະເຍືອງ. ຕະຂາບຂີ້ເຂັບນີ້ຍັງວ່າໄຄ ແມງປ່ອງນີ້ກໍຍັງວ່າໂອເຄ. ເຫັນຕະຂາບແລ້ວ ໂອ້ຍ ເຫັນມັນຫຼາຍຕີນ ມັນຮູ້ສຶກວ່າອະເຍືອງ ຢະແຢງ. ລູກພີ່ຄັບ ໄດ້ເວລານອນແລ້ວບໍ່ຄັບຜົມ? ຍັງບໍ່? ຍັງກໍຍັງ ຕອນນີ້ກໍປະມານຫາກະ 2 ທຸ່ມ ພີ່ນ້ອງ. ໂອເຄ ໃຫ້ນ້ອງເພິ່ນພັກຜ່ອນຫຼິ້ນກ່ອນ ຄ່ອຍໃຫ້ເພິ່ນນອນ ພີ່ນ້ອງ. ເອົ້າ ບ່າວນົງກໍຊິສ່ຳນີ້ກ່ອນເດີ ໃນບ້ານນ້ອງສາຍຟ້າຍາມກາງຄືນ.